ມາ ມາພີ່ນ້ອງ ມາສັ່ນຂາຫາເງິນນຳກັນຄືເກົ່າເນາະ. ມື້ນີ້ລູກຄ້າປະຈຳເພິ່ນເອົາຊົງຢີນມາໃຫ້ຫຍິບແອວເຂົ້າ ແລ້ວກໍເອົາສິ້ນມາໃຫ້ຕັດນຳເນາະ. ຫຼັງຈາກເຊັກເບິ່ງເຄື່ອງເບິ່ງຊົງແຕ່ລະຜືນແລ້ວເນາະ, ເຊັກເບິ່ງຄວາມຍາວ ແລ້ວກໍເຊັກເບິ່ງແອວທີ່ວ່າຈະເອົາມາຫຍິບເຂົ້າໜ້ອຍຫຼາຍປານໃດເນາະ. ຫຼັງຈາກນັ້ນຊ່າງກໍຈະມາປ່ຽນດ້າຍ ໃຫ້ສີດ້າຍຫັ້ນນະ ມັນເຂົ້າກັບສີຊົງ ເພື່ອວ່າເວລາທີ່ລູກຄ້ານຸ່ງເຂີນແອວ ຫຼືວ່າຊົງມັນຍະຫັ້ນນະ ກໍຊິບໍ່ເຫັນດ້າຍສີອື່ນເນາະ, ກໍຊິເຫັນສີດຽວກັນກັບຊົງຢີນເລີຍ. ຊົງຜືນນີ້ທີ່ລູກຄ້າເອົາມາແປງເນາະ, ເພິ່ນໃຫ້ແປງແບບງ່າຍໆ ຫຍິບເຂົ້າຂ້າງນັ້ນຂ້າງນີ້ແລ້ວກໍແລ້ວເນາະ, ບໍ່ຖ້າວ່າໄດ້ຕັດແອວ ໝາງແອວອອກຫັ້ນນະ. ເພາະວ່າລູກຄ້າຢ້ານເພິ່ນອ້ວນຂຶ້ນ ແລ້ວມັນຊິຍາກຕາມຫຼັງ. ຫຼັງຈາກນັ້ນເຮົາກໍຊິພາມາປ່ຽນນ້ຳມັນຈັກຫຍິບເຄື່ອງເຮົາເນາະ. ນ້ຳມັນນີ້ບໍ່ໄດ້ປ່ຽນມາປະມານປີໜຶ່ງແລ້ວແຫຼະ ນ້ຳມັນຈັກນີ້ນະ. ເບິ່ງສະພາບລະ ບໍ່ຈັກຂີ້ເຫຍື້ອ ບໍ່ຈັກຂີ້ຝຸ່ນ ເຕັມອະຍະຢູ່ນະ. ຫຼັງຈາກນັ້ນເຮົາຈະມາເປີດຈັກຂຶ້ນ ແລ້ວກໍມາຫັນນັອດ ປ່ອຍນ້ຳມັນອອກຈາກຈັກໃຫ້ມັນເບິດ. ປ້າ ນ້ຳມັນເປັນສີຂຽວ ໂອ້ຍ ນ້ຳມັນອອກໝົດແລ້ວ ແລ້ວເຮົາກໍມາເຄຍ ບໍ່ຈັກເຂັມ ບໍ່ຈັກເສດຝຸ່ນເສດດ້າຍ ພາມາເຊັດທຳຄວາມສະອາດອອກໃຫ້ມັນໝົດ ບໍ່ໃຫ້ມີເສດດ້າຍເສດຝຸ່ນອີ່ຫຍັງໃຫ້ມັນຄ້າງຢູ່ຫັ້ນອີກເນາະ. ມັນຈະມີຂີ້ຝຸ່ນຫຼາຍຂະໜາດເລີຍ. ຫຼັງຈາກທຳຄວາມສະອາດແລ້ວກໍຊິປະມານນີ້ແຫຼະເນາະ, ເພາະວ່າຈັກມັນເກົ່າຫຼາຍປີແລ້ວນະ, ອາຍຸມັນປະມານ 30 ປີແລ້ວລະ ອາຍຸເພິ່ນຫັ້ນນະ. ແລ້ວເຮົາກໍຊິເອົານັອດມາໃສ່ຫັນຈັກ ຫັນນັອດໃຫ້ມັນແໜ້ນໆເນາະ ເພື່ອບໍ່ໃຫ້ນ້ຳມັນມັນຊຶມຮົ່ວລົງໄປທາງລຸ່ມ. ນ້ຳມັນນີ້ກໍຂຶ້ນລາຄາແພງເດ້ນີ້ລູກຄ້າ ແພງຫຼາຍເດ້ນີ້ ຂວດລະ 90 ລະ ສັ່ງຢູ່ຮ້ານໂອເຄຊັອບນະ. ເຕີມນ້ຳມັນຢ່າໃຫ້ກາຍຂີດທີສອງຂອງມັນເດີ. ຂີດທີໜຶ່ງຫັ້ນເປັນຕ່ຳ ຂີດທີສອງນີ້ບໍ່ໃຫ້ກາຍຫັ້ນເນາະ, ຄັນກາຍຫັ້ນແລ້ວນ້ຳມັນມັນຢາກລົ້ນໂພດຫັ້ນນະ. ຫຼັງຈາກນັ້ນເຮົາກໍຊິມາເຊັກເບິ່ງປ້ຳ. ວິທີເຊັກປ້ຳກໍງ່າຍໆເນາະ, ມີແຕ່ວ່າເຮົາຫັນຕາແມວມັນອອກ ແລ້ວກໍມາຢຽບຈັກແຮງໆເນາະ ໃຫ້ຈົນວ່ານ້ຳມັນມັນເຕັນອອກມາຈັ່ງຊີ້ນີ້ແຫຼະ. ກໍຖືວ່າສຳເລັດເນາະ, ຖືວ່າປ້ຳມັນທຳງານໄດ້ປົກກະຕິລະ.